ນະ ສະບາຍດີຕອນແລງໆຄ່ຳໆ ທຸກຄົນເອີຍເນາະ. ມາພົບມາພໍ້ກັນເອົາສະມືດເອົາສະຄ່ຳເລີຍ ບໍ່ຄ່ອຍໄດ້ເຮັດຄລິບເຮັດຂ່າວ ແຕ່ຈັ່ງໃດທ່ານຜູ້ຊົມເນາະ ເພາະວ່າຊ່ວງນີ້ມັນຊ່ວງລະດູໜາວແລ້ວ ເວລາກໍບໍ່ຄ່ອຍມີປານໃດ ໄປເຮັດວຽກເຮັດວາແດ່. ນີ້ແລງນີ້ກໍ ໂອ້ ໄດ້ມີໂອກາດ ໄດ້ມີໂອກາດຈຶ່ງມາຫາ ມາພົບມາພໍ້ FC ແຟນຄລັບ ມາພົບມາພໍ້ພີ່ພໍ້ນ້ອງ ນີ້ ກໍພາທຸກຄົນມາດັງໄຟ ນັ່ງຜິງໄຟຄົນດຽວນີ້ແຫຼະນີ້. ບໍ່ມີຜູ້ໃດຢູ່ນຳເດ້ ເຫັນບໍ່? ອັນນີ້ກໍໜ້າບ້ານເຮົາເນາະ ບໍ່ມີຜູ້ໃດຢູ່ນຳເດ້. ອັນກໍຄອກເປັດຄອກໄກ່ ບໍ່ກົບ ນີ້ ອັນນັ້ນກໍກໍໄຜ່ ຢູ່ກັບໝານ້ອຍໂຕໜຶ່ງນີ້ແຫຼະນີ້ ເຫັນບໍ່? ເຮືອນເຮົານີ້ ເຫັນບໍ່ນີ້? ໂອ້ ທຸກຄົນເອີຍ ໂອ້ຍ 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 ເອົາ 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 ຮ້ອງອີ່ຫຍັງລະ? ນີ້ໆ ພາໝານ້ອຍຜິງໄຟທຸກຄົນເອີຍ. ວ່າຊິເອົາໃຫ້ເຂົານີ້ ມັນອ້ວນຂຶ້ນ ອ້ວນຂຶ້ນ ຕຸ້ຍຂຶ້ນ ຕຸ້ຍຂຶ້ນ ແລ້ວກໍເປັນຕາແພງມັນຢູ່ເດ້ ທຸກຄົນເອີຍ. ນີ້ ໂອ້ ຂາລາຍ ຂາລາຍ ນີ້ ເຫັນໄງ? ນີ້ໄດ້ລະດຳນ້ອຍ ດຳນ້ອຍຈັ່ງໃດຮະ? ຈັ່ງໃດຫຳ? ບໍ່ແມ່ນຫຳບໍ່ເນາະ ຕົວແມ່. ເບິ່ງແມ ເບິ່ງແມ. ປິດຫູໄວ້ ປິດໄວ້ ປິດໄວ້. ໂອ້ ເບິ່ງແມ ອັນເກີດສອງໂຕ ໂຕໜຶ່ງຢູ່ຫັ້ນເຫັນບໍ່? ມັນນອນຢູ່ຫັ້ນເຫັນບໍ່? ທຸກຄົນເຫັນບໍ່? ອັນນີ້ເຫັນບໍ່? ໂຕໜຶ່ງນອນຢູ່ຫັ້ນເຫັນບໍ່? ໂຕໜຶ່ງນອນຢູ່ຫັ້ນເນາະ. ບໍ່ ໂຕໜຶ່ງນອນຢູ່ຫັ້ນ. ໂອ້ຍເນາະ. ອັນແມ່ມັນກໍໄດ້ຍິນສຽງລູກຮ້ອງ ມັນກໍແລ່ນມາ ເຫັນບໍ່ແມ່ມັນນະ? ຕາໝາຄືເປັນແນວນັ້ນ. ດັງໄຟໃຫ້ໝາຜິງ. ເອົາແລ້ວ ເອົາແລ້ວ. ໂອ້ຍ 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 ທຸກຄົນ. ໂອ້ຍ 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 ມັນໜາວເດ້ທຸກຄົນເອີຍ. ມີສອງໂຕ. ດຽວເອົາໂຕນີ້ໄປສົ່ງກ່ອນ. ໄປລູກໄປ ໄປ ໄປ ໄປສົ່ງໃຫ້ແມ່ກ່ອນ. ໄປ ເຫັນບໍ່ນີ້? ສີແມ່ມັນຄືດຳກວ່າ ບັດສີລູກຄືວ່າເຫຼື້ອມໆເນາະ. ໄປ ບໍ່ແມ່ນໄປ ບໍ່ໄດ້ເອີ້ນສູມາກິນເຂົ້າກິນນ້ຳເດ້ ເອີ້ນໄປ ໄປ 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 ເອົາໂຕນີ້ໄປສົ່ງນີ້ນະ. ເບິ່ງແມທຸກຄົນ ໂຕນີ້ນະ ໄປ ເຫັນບໍ່? ຢຽບລູກຂ້ອຍນະ ຢຽບລູກ ຢຽບລູກ ເຫັນບໍ່? ເອີຍ ໂຕນີ້ເຫັນໄໝ? ໂອ້ຍ ນອນ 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 ອັນນັ້ນ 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 ໂອ້ຍ ໂອ້ຍ ອັນນັ້ນ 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 ໂຕນີ້ຕາມັນຢາກຄືພິການແຫຼະ ຕາມັນ ຕ້ອງໄດ້ລ້າງຕາໃຫ້ມັນທຸກມື້ ທຸກມື້ ໂຕນີ້ນະ. ດຽວອອກມາແລ້ວ ອອກມາເຮັດຫຍັງ? ບາງຄົນອອກໄປແລ້ວວ່າ ຮ້ອງ ຮ້ອງ ຮ້ອງຢູ່. ໂອ້ ໄປ ໄປທຸກຄົນ. ນີ້ ເຫັນໄໝ? ນີ້ ທຸກຄົນເອີຍ ເຫັນໄໝ? ກໍມີເຮືອນເຂົາເຈົ້າຄ້ຳເດືອນຢູ່ມື້ນີ້ນະ ແຕ່ເຮົາກໍບໍ່ໄດ້ໄປເນາະ. ເຮືອນຄ້ຳເດືອນ ໄດ້ຍິນສຽງຮ້ອງແຈ້ວໆຢູ່ເດ້. ນີ້ ເຮືອນຄ້ຳເດືອນຢູ່ຫັ້ນເນາະ. ອອກຈາກໜ້າເຮືອນເຮົາໄປນີ້ ປະຕູໜ້າເຮືອນເຮົາ ແລ້ວກໍໂຄ້ງຂວາໄປ ຮອດສີ່ແຍກ ປະມານ 50 ແມັດກໍຮອດສີ່ແຍກ. ເຮືອນເຂົາຢູ່ສີ່ແຍກຫັ້ນ. ສອງຄືນແລ້ວ ວັນທິດວັນເສົານີ້ ເຂົາເຈົ້າຫຼິ້ນກັນຈົນຮອດ 3 ໂມງເຊົ້າ. ແຕ່ວ່າເຮົາກໍບໍ່ໄດ້ໄປນຳເຂົາ. ເອົ້າ ຄລິບນີ້ກໍຊິຝາກຝັງກັນແບບນີ້ແຫຼະ. ຜູ້ໃດເຄີຍຢູ່ບ້ານນອກເນາະ ອາຍຸຫຼັກ 3 ຂຶ້ນໄປ ເຄີຍຢູ່ບ້ານນອກ ເຫັນກອງໄຟແບບນີ້ກໍຊິຄິດຮອດພໍ່ຮອດແມ່ ຄິດຮອດໝູ່ຮອດພັກຮອດພວກ ຕອນສະໄໝຢູ່ບ້ານນອກ. ຍາມໜາວແບບຊີ້ກໍດັງໄຟຜິງແບບນີ້ແຫຼະ. ມາເກັບພາບບັນຍາກາດ. ແຕ່ຕອນນີ້ເຮົາຢູ່ໃນເມືອງແລ້ວ ເຮົາກໍດັງຄືກັນ ເຮັດຄືກັນເນາະ. ເຮືອນຊານບ້ານຊ່ອງເຮົາກໍມີໂຊນໃຫ້ດັງຢູ່. ຝາກໄວ້ຄລິບນີ້ກໍແລ້ວກັນເດີ ກ່ອນນອນ. ສະບາຍດີ.